າຍແທ້ມື້ນີ້. ເອົາ ສະບາຍດີເນາະ ຕອນນີ້ບ່າວບົວຄຳມາຕັກນ້ຳມາຢາງພີ່ນ້ອງ ເພາະວ່ານ້ຳມັນຂາດແຄນ ກໍເລີຍມາຈູດນ້ຳທີ່ມາຢາງພີ່ນ້ອງ ມາທົດແທນເປັນນ້ຳມັນພໍໄດ້ໃຊ້ ດັງໄຟບໍ່ ຫຼືວ່າເຮັດແນວອື່ນເນາະ. ອັນນັ້ນແຫຼະ ຊ່ວງນີ້ກໍຖືວ່າບ່າວບົວຄຳກໍບໍ່ມີຫຍັງຫຼາຍ ກໍຂໍທັກທາຍສະບາຍດີພີ່ນ້ອງເຮົາທຸກໆຄົນ. ຕອນນີ້ບ່າວບົວຄຳຊິມາຕັກນ້ຳຂີ້ມາຢາງພີ່ນ້ອງນີ້. ໂອ້ ມື້ນີ້ນ້ຳຂີ້ມາຢາງຫຼາຍພີ່ນ້ອງ ມາຕັກນຳກັນ. ໂອ້ ໂອ້ ຫຼາຍເກັ່ງພີ່ນ້ອງ ຫຼາຍ ຫຼາຍ ຫຼາຍ. ໂອ້ຍ ໄປເຮັດອັນນັ້ນໃສ່ລົດໄຖພີ່ນ້ອງ ເພາະວ່າສະຫະລັດກັບອີຣານນີ້ຍັງບໍ່ທັນຖອຍກັນພີ່ນ້ອງ. ສະນັ້ນບໍ່ມີນ້ຳມັນກໍເອົາໂຕນີ້ໄປທົດແທນເດີພີ່ນ້ອງເດີ. ໂອ້ ອັນນີ້ແຕ່ພໍ່ແຕ່ແມ່ເຮົານຳໃຊ້ ເພິ່ນກໍຈະໃຊ້ນ້ຳຂີ້ມາຢາງ ນຳລູກນຳຫຼານເຮົາກໍມານຳໃຊ້ຄືເກົ່າ. ໂຕນີ້ຂີ້ກະລຸຍມັນພີ່ນ້ອງ ຂີ້ກະລຸຍມັນ. ຖືວ່ານ້ຳມາຢາງນີ້ມີສັບພະຄຸນເດີພີ່ນ້ອງ ໄປຫອກກະບອງກໍໄດ້ເນາະ ຫຼືວ່າຢາກໄປໃສ່ຂັນດອກມາດັງຟືນດັງໄຟ ຍາມເຊົ້າ ຫຼືຍາມແລງໜຶ້ງເຂົ້າເຮັດກິນເນາະ ກໍມີຜົນປະໂຫຍດຫຼາຍ. ມາຢາງນີ້ກໍມີຄຸນຄ່າພີ່ນ້ອງ ເຮົາຢາກມາເອົາໄປກັ່ນຕອງ ໄປເຮັດນ້ຳມັນ ນ້ຳມັນລົດໄຖກໍໄດ້ເນາະ ອັນນີ້ຄືປະໂຫຍດຂອງມັນ. ແຕ່ວ່າ ອຸ້ຍ ໂຕນີ້ໄດ້ຫຼາຍໆ ພີ່ນ້ອງ ຫຼາຍເກັ່ງມື້ນີ້. ແລ້ວຊິມາຈູດ ຊິໄໝ້ບໍ່ຫຼືບໍ່ເນາະ. ນີ້ເຮົາກໍບໍ່ໄດ້ຖືມາເດ້. ໄໝ້ແລ້ວພີ່ນ້ອງ ໄໝ້ແລ້ວ ໄໝ້ແລ້ວ. ໂອ້ ຢາກເປັນລະ ນີ້ເຮົາຕັກແລ້ວ ເຮົາມາຈູດພີ່ນ້ອງ ຈູດແລ້ວໃສ່ວ່ານ້ຳມັນອອກຄືເກົ່າ ເພື່ອນ້ຳມັນຍາງອອກຄືເກົ່າເນາະ. ຫຼັງຈາກຖ້າວ່າເຮົາຈູດເຖິງເນາະ ຢາກໄໝ້ຫຼາຍ ແລ້ວກໍນ້ຳຍາງມັນກໍອອກຫຼາຍ. ມັນບໍ່ຢາກໄໝ້ປານໃດພີ່ນ້ອງ ເພາະວ່າອັນນີ້ມັນຍັງຢາກມີເຊື້ອນ້ຳໜ້ອຍດຽວເນາະ. ຝົນຕົກມື້ວານນີ້ພີ່ນ້ອງ ແຮງຫຼາຍ ແລ້ວກໍເລີຍເຮັດໃຫ້ນ້ຳມັນມັນ ທີ່ບອກ ຂີ້ກິໂລມັນ ຂີ້ກິໂລ ເຂົາເອີ້ນວ່າຂີ້ກິໂລ. ກິໂລມັນ ໄໝ້ແລ້ວພີ່ນ້ອງ ໄໝ້ແລ້ວ ໄໝ້ແລ້ວເນາະ. ອັນນີ້ເຮົາຈະມາເບິ່ງວິທີເນາະພີ່ນ້ອງ ແຕ່ວ່າຕັກຂີ້ຍາງນີ້ ເຂົາເອີ້ນວ່າໜ້າດຳພີ່ນ້ອງ ໜ້າດຳ ເພາະວ່າມັນຄວັນສີຂອງມັນ. ອັນນີ້ເຮົາຈູດ ມັນກຳລັງໄໝ້ພີ່ນ້ອງ. ໄໝ້ແລ້ວ ແລ້ວເຮົາກໍມາອະນາໄມ ອັນນັ້ນ ອັນນີ້ນະພີ່ນ້ອງ ເປັນການສືບທອດມໍລະດົກແຕ່ພໍ່ແຕ່ແມ່ ເພິ່ນເຄີຍໃຊ້ກະບອງ ແຕ່ກີ້ໃຊ້ໂຮງກະບອງ ແຕ່ວ່າມາຕົກນີ້ທັນສະໄໝ ລູກຫຼານບາງທີກໍໃຊ້ໄຟຟ້າເນາະ ບໍ່ໄດ້ໃຊ້ຕະກຽງ ເພາະວ່າໃຊ້ແສງສະຫວ່າງ ແສງໂຊລາເຊວ. ແຕ່ວ່າໂຕນີ້ເວລາສຸກເສີນພີ່ນ້ອງ ເຮົາຢາກໄປ ເຮົາຢາກເອົາມາໃຊ້ສຸກເສີນ ເວລາໄຟດັບ ຫຼືວ່າໄຟມອດເນາະ ຫຼືວ່າ ໄໝ້ແລ້ວພີ່ນ້ອງ ໄໝ້ແລ້ວ ໄໝ້ແລ້ວ. ມາເບິ່ງນຳກັນພີ່ນ້ອງ ເຮົາຈູດເຖິງເທົ່າໃດ ແລ້ວກໍໄຟເຮົາກໍ ນ້ຳມາຍ່າງເຮົາຫຼາຍເທົ່ານັ້ນພີ່ນ້ອງ. ກຳລັງໃໝ່ເດີພີ່ນ້ອງ ກຳລັງໃໝ່ເນາະ ແຕ່ຢາກໃຫ້ພີ່ນ້ອງເຮົາຫຼາຍຄົນໄດ້ເຫັນ ແລ້ວກໍໄດ້ຊົມນຳກັນເນາະ. ຢາກໃຫ້ພີ່ນ້ອງເຮົາຕິດຕາມ ແລ້ວກໍສືບທອດມໍລະດົກອັນເກົ່າແກ່ຕັ້ງແຕ່ພໍ່ແຕ່ແມ່ເດີພີ່ນ້ອງ. ຫຼາຍຄົນກໍຍັງບໍ່ທັນໄດ້ຮູ້ຈັກ ຢາກໃຫ້ລູກໃຫ້ຫຼານ ແລ້ວກໍໃຫ້ຮູ້ຈັກ. ໄໝ້ແລ້ວ ໄໝ້ແລ້ວ ຕ້ອງມີວິທີພີ່ນ້ອງ ຕ້ອງມີວິທີເຮັດໃຫ້ ອັນນີ້ເຂົາເອີ້ນວ່າແບບໄຟມັນຈະໄໝ້ປາກຂຸມພີ່ນ້ອງ. ເຮົາເຮັດແບບ ນີ້ເສືອຍັງຢ້ານເດ້ພີ່ນ້ອງ ເສືອຢ້ານ ໄຟໄໝ້ແຮງ ເສືອຢ້ານ. ໄຟໄໝ້ຊ່ຳນີ້ ອັນຍັງບໍ່ຢ້ານພີ່ນ້ອງ ອີຣັກ ອີຣານ ອີຣັກ ອາເມລິກາ ແຮງກວ່ານີ້ ຢ້ານພີ່ນ້ອງ ຢ້ານແທ້ໆ ຢ້ານນະ ບໍ່ມີນ້ຳມັນ ສະນັ້ນມາຈູດໄມ້ຫຍ້າໄມ້ຍ່າງທົດແທນ. ຖ້າເຮົາຈູດເຫິງເທົ່າໃດ ແລ້ວກໍເຮັດໃຫ້ນ້ຳມັນຍາງຫຼາຍຂຶ້ນເທົ່ານັ້ນ. ໂອ້ຍ ລຸກແຮງແລ້ວພີ່ນ້ອງ ລຸກແຮງແລ້ວ. ເລື່ອງບັກໃຫຍ່ພີ່ນ້ອງ. ແລະ ສະນັ້ນແຫຼະ ຂໍຝາກ FC ເຖິງພີ່ນ້ອງທຸກໆທ່ານເນາະ ບໍ່ວ່າຊິຢູ່ທັງພາຍໃນຕ່າງປະເທດເນາະ ຕອນນີ້ບ່າວບົວຄຳກຳລັງເຂົ້າສູ່ການຕັກນ້ຳມາຍ່າງ ອອກຈາກ ໃຫ້ລູກໃຫ້ຫຼານໄດ້ເຫັນ ໃຫ້ລູກໃຫ້ຫຼານເຮົາໄດ້ຮູ້ຈັກການນຳໃຊ້ຄຸນປະໂຫຍດຂອງນ້ຳມາຍ່າງຫຼາຍຢ່າງພີ່ນ້ອງ ເຮົາຈະໄປນຳໃຊ້ ໃຫ້ລູກໃຫ້ຫຼານເຮົາ. ສະນັ້ນເຮົາກໍຂໍຂອບອົກຂອບໃຈທຸກໆທ່ານທີ່ຕິດຕາມຊ່ອງຢູທູບ ແລ້ວກໍຊ່ອງຕິກຕັອກ ເຟສບຸກຂອງບ່າວບົວຄຳຊ່ວງນີ້ເນາະ ກໍຂໍຂອບອົກຂອບໃຈທຸກໆທ່ານ. ຫຼັງຈາກເຮົາຊິຈູດເຫິງແລ້ວ ແລ້ວເຮົາມາມອດພີ່ນ້ອງ ບາດນີ້ ວິທີມອດແມ່ນເຮົາຈະຍັດເຂົ້າໂລດພີ່ນ້ອງ. ວິທີເຮົາມອດງ່າຍໆພີ່ນ້ອງ ເຮົາມອດເຂົ້າໄປນີ້ ແລ້ວເຮົາຈະມາເບິ່ງເນາະ ວິທີມອດ ມອດນະ ເຮົາມາເບິ່ງ ເຮົາມາຕິດຕາມ 2 ຫາ 3 ວັນ ນ້ຳມັນຍ່າງຂຶ້ນມາຫຼາຍ ເຮົາກໍມາຕັກອີກ ຕັກແລ້ວກໍມາຕັກ ແລ້ວກໍຈູດ ຈູດແລ້ວກໍມອດ. ພີ່ນ້ອງເຮົາຕິດຕາມເບິ່ງເນາະ ອັນນີ້ນ້ຳຂີ້ມາຍ່າງເຮົາ ຕົ້ນນີ້ແມ່ນຕົ້ນໃຫຍ່ພີ່ນ້ອງ. ສະນັ້ນລະຂໍຂອບອົກຂອບໃຈທຸກທ່ານ. ໂອ້ ໄດ້ຫຼາຍໆພີ່. ໄປ ເມືອ ເມືອເຮົາ ນ້ຳຂີ້ມາຍ່າງເດ້.